ລູກຊາຍເພິ່ນອຸ້ມຂຶ້ນລົດພີ່ນ້ອງ. ມື້ນີ້ຊິພາຄຸນຍາຍໄປທ່ຽວ ວັນນີ້ຈະພາຄຸນຍ່າໄປທ່ຽວບ້ານລູກຊາຍ. ສ່ຳນັ້ນແຫຼະ ຄັນຊິຕູດເຂົ້າອີກ ຕູດເຂົ້າອີກກະຢ້ານອັນນັ້ນ ເທີງເອົາເບາະກະໄດ້ ຍູ້ເຂົ້າອີກກະໄດ້ເບາະອີ່ແມ່ນະ. ໃຜ? ບໍ່ແລ້ວ ຊິເອົາໄປປຽງ ລົດນ້ອຍໆໜຶ່ງ. ມີແຕ່ເດັກນ້ອຍ ກະມີແຕ່ບັກອີ່ເຕີຍນັ້ນແລ້ວ. ອີ່ເຕີຍໄປບໍ່? ໄອ້ໂນ່ກະບໍ່ໄດ້ໄປຕົວະ ຈ້າງເອົາໂທລະສັບໄວ້. ໃຜລະອີ່ເຕີຍ? ເອົາຢາກະໄດ້ ຢານີ້ໃສອີກ? ຢາອັນນີ້ ຫຶ? ແລ້ວ ຢາແກ້ ຢາເມົານະ ໄປເອົາຢູ່ທີ່ໃດ? ຢູ່ເຮືອນບັກຂາວນີ້ນະ ໃນລົດທະເລ. ເອີ ກະຢ່າງມັນຊິຂຶ້ນໄປຖ່າຍຢູ່ພຸ້ນແລ້ວ. ມີແຕ່ເອົາປືນນະຢູ່ໃສ? ແລ້ວແຫຼະ. ມະນາວມານຳແມ່ລູກ ນາວ. ເອົາເບິດລະບໍ່ ໝໍ້ເຂົ້ານັ້ນ ແນວອັນຫຸງມັນເດ້. ເພື່ອມື້ອື່ນເຊົ້າ ມາແລງມື້ອື່ນເຊົ້າ ເອົາແດ່ເຮີ້ຍ. ບໍ່ເອົາ ຊິເອົາໂຕໃດໄປເສຍ ເທີມັນບໍ່ຖືກກັນຫັ້ນເດ້. ສາຍຫຸງເຂົ້ານະ ເຫຼືອຂອງລາວກໍມີບໍ່? ເທື່ອເຂົາຊິບໍ່ມີບໍ່ຕິ? ເອົາ ເຮົາບໍ່ຄືເອົາໄປຊະ? ເອົາ ຈັກເອົາແລ້ວຊິກິນມື້ແລງ. ເອີ ເອີ ຢ່າຊະ ເອົາໃຫ້ລາວ ເຮົາລະເອົາໝໍ້ໄປ. ພີ່ນ້ອງ ມາຮອດເຮືອນເອົາແຕ່ງແລ້ວ ຫຼືວ່ານ້ອງຊາຍສົມສະໜຸກນັ້ນເອງ. ຕອນນີ້ກະພາຄຸນແມ່ມາເຖິງບ້ານນີ້ເປັນທີ່ຮຽບຮ້ອຍພີ່ນ້ອງ. ຍາຍກໍມານັ່ງປ້ອນໝູ່ ແລ້ວກະບໍ່ໄດ້ນອນດອກພີ່ນ້ອງ ແບບວ່າເຮົາມານັ່ງພັກຊື່ໆ ມັນບໍ່ມີໝ່ອງພັກໝ່ອງເຊົາເດ້. ກໍມາຕົກແຕ່ງໄວ້ ຂຶ້ນມາຊົມພີ່ນ້ອງເອີຍ ຂຶ້ນມາຊົມ. ກະເຂົ້າໄດ້ແຕ່ຊຸມເຮົານີ້ແຫຼະ ຄົນອື່ນເຂົາບໍ່ໄດ້ເຂົ້າ. ເບິ່ງເຂົາມາ ເບິ່ງເຂົາຢູ່ນອກກຳຢູ່ ເຂົາບໍ່ໄດ້ເຂົ້າມານຳເຮົາ. ຄ່ຳແລ້ວພີ່ນ້ອງເອີຍ ຕອນນີ້ກະມາຮອດກະຄ່ຳພໍດີ. ຍິນບໍ່ ເຮັດໄທ ຢູ່ນຳແມ່ໃຫຍ່ເດີ ເຝົ້າແມ່ໃຫຍ່ເດີ ແມ່ຊິໄປຫາເຮັດກິນເດີ. ໄປເບີ ປາດໂທ້ ພີ່ນ້ອງເອີຍ ບ້ານນ້ອງດາວກໍຊິໄດ້ແບບນີ້ແຫຼະ ບ້ານນ້ອງດາວກໍໄດ້ ນ້ອງດາວກໍກຳລັງເຮັດພີ່ນ້ອງ. ປາດໂທ້ ແອກໍຕິດແລ້ວ ຢາກໄດ້ເດ້ພີ່ນ້ອງເອີຍ ຢາກໄດ້ບ້ານງາມໆແບບນີ້ເດ້. ເອີ ບໍ່ໄດ້ຊິມີບຸນວາສະໜາໄດ້ບໍ່ເຮົານະ. ໜຶ່ງ ສອງ ສອງຫ້ອງ ແລ້ວກໍຈະເປັນຫ້ອງເຮືອນຄົວ. ເຮືອນຄົວກໍຍັງຫຼູຫຼາແຫຼະ. ອ່ະ ເຮົາກໍຊິພາກັນໄປ ເບິ່ງໄວ້ ເບິ່ງໄວ້ວ່າມີຫຍັງແດ່. ອັນນີ້ນະເຮົາເອົາຂຶ້ນຕັ້ງໄວ້ເລີຍບໍ? ເອີ ພວກໝາກໄມ້ ພວກ ເອີ ເຮົາມີຢູ່ໃນຄລິບເຮົາ. ເສື່ອໝອນກະມື້ອື່ນພຸ້ນແຫຼະ ມັນບໍ່ມີໝ່ອງໄວ້ ລາວກໍເລີຍເອົາມາໄວ້ກ່ອນ. ນີ້ເປັນພວກນ້ຳພວກຫຍັງ ມື້ອື່ນເຮົາກໍເກັບອອກດອກ. ໄປ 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 ໄປເຮັດກິນເປີ້ ໄປເຂົ້າມາ. ບັນຍາກາດກາງຄືນ ເພິ່ນເຮັດເປັນບ້ານເປັນຮ້ານເລີຍຫັ້ນນະພີ່ນ້ອງ ເປັນຮ້ານຄ້າ ເປັນບ້ານເປັນຮ້ານຄ້າພີ່ນ້ອງ. ໄປ ເອີ ຕອນນີ້ກຳລັງເຮັດກິນພີ່ນ້ອງເອີຍ ພັກອຶກກະທຶກກັນຢູ່. ຫານວ່າມັນແຄບ ເພາະວ່າເຮືອນລາວ ມາຢູ່ເຮືອນພີ່ເຮືອນນ້ອງກ່ອນ ເພາະວ່າເຮືອນກັບຮ້ານຢູ່ນຳກັນພີ່ນ້ອງ. ຫາກະເຮັດແລ້ວ ແລ້ວເຮົາກໍມາຢູ່ຫຼັງ ມາຢູ່ທາງຫຼັງ. ຕອນກາງຄືນ ໄປ ຈັດການ ຈັດການໄປ. ຮະ? ຍາຍນະໄປຫາປາ ໄປເອົາປາ ຕົ້ມຈືດ. ເອີ ປານິນກໍໄດ້ຢູ່ ເລັກລະໜ້ອຍຫັ້ນແຫຼະ. ເອີ ປີ້ງເອົາ ເອົາປີ້ງເອົາ ເອົາໃຫ້ເຮັດໃຫ້ຍາຍນະກິນກ່ອນ. ມີເສື້ອແຂນຍາວກໍມີ ເອົາມາຢູ່. ຄືມືດເທີນະ ຕ້ອງໄປຖ່າຍຂ້າງນັ້ນເນາະ ເຫັນທາງຂ້າງ ໄປທາງໃດກໍໄດ້ຊອຍເນາະ ຊີ້ນນີ້. ຕອນນີ້ເປັນແມ່ຄົວ ມື້ອື່ນເຊົ້າເປັນນັກຮ້ອງ ໃຊ້ແຮງງານໃຫ້ມັນຄຸ້ມ. ມື້ອື່ນເຊົ້າເປັນນັກຮ້ອງ ຜູ້ນັ້ນໄປເປັນດາວເຕັ້ນບໍ່? ເຮັດຫຍັງໝູກໂຕນີ້ນະ ຄືຕອນໃຫຍ່ແທ້ ບໍ່ ຄືໃຫຍ່ແທ້ ຊິເຮັດຫຍັງໂຕນີ້ນະ ໄປນາງ ດາດບໍ່? ຫຼານສາວພີ່ນ້ອງ ເປັນສາວເລີຍ. ຍາຍແລ້ວລາວນອນຍາກ ຢູ່ໃນ ຢູ່ນອກຢູ່ແນງລາວກໍບໍ່ກ້ານອນແລ້ວຍາຍ ລາວບໍ່ໄດ້ຄືເກົ່າໃດ ລາວກໍບໍ່ນອນແລ້ວ. ເອີ ເຮົາໄດ້ສໍໄດ້ເຮົາ. ມາໂທລະສັບແມ່ໃຫ້ນ້ອຍ ມັດໃສ່ກະສອບແລ້ວໄວ້ ເອົາມາເຮັດຫຍັງດີເນາະ. ນອນກໍຕ້ອງໃຫ້ອ້າຍບາງຢູ່ເປັນໝູ່ ຊັ້ນຂວັນລາວອ່ອນ ລາວບໍ່ໄດ້ນອນ. ອ້າຍບາງບໍ່ໄດ້ເຮັດຫຍັງນຳເຮົາດອກ ເຝົ້າຍາຍ. ໄອ້ໝົກເກັບມາຜັກສະຫຼັດແດ່ນາງ. ເອີ. ງົວຈັກໂຕ? ສອງ ກັບລູກ. ຫວດເຂົ້າໂຕນັ້ນແຫຼະ ປົງຫວດໂຕນັ້ນກໍ ເດ້ນາງໝົກຂຶ້ນໄປ. ຫວດນັ້ນນະເດ້ ເອົາພື້ນໃສ່ໃຫ້ແດ່ ຫວດເຂົ້າໂຕນີ້ນະ ເປັນເຂ່ງກໍຫວຍຫາ. ມັນບໍ່ຮູ້ຈັກວ່າໃຫຍ່ແຫຼະ ລົງມານີ້ ແໝ ເອີ ນັ້ນແລ້ວ. ຮະ? ເຫັນຕອນເນື້ອຂາວຕິດເຫຼືອງ. ບໍ່ເຫັນຕອນໃດດອກ. ໃຫຍ່ບໍ່ຈັກຜັກສະຫຼັດ ຜັກອັນນັ້ນ. ປີບ ນາງໝົກບໍ່ຈັກຜັກສະຫຼັດ. ບໍ່ແລ້ວ ເຊີນເດີ. ຮູ້ຈັກແຕ່ຜູ້ບ່າວ. ຈາກຫໍ່ມານີ້ ເມື່ອກີ້ນີ້ວ່າບໍ່ແມ່ນ ວ່າເອົາໄປປ່ຽນລົງໃໝ່.